ທັກທາຍສະບາຍດີເດີພີ່ນ້ອງ ກັບທັກທາຍສະບາຍດີ. ມື້ນີ້ເປັນມື້ສັນວັນດີ ມື້ສີວັນງາມ ມື້ງານແຕ່ງຫຼານຊາຍ ຫຼານຊາຍນ້ອງມາຍເອງພີ່ນ້ອງເອີຍ. ວັນທີ 25 ເດືອນ 3 ເດີ. ມື້ນີ້ເປັນມື້ຂຶ້ນ 9 ຄ່ຳເດືອນ 4 ລາວເດີຈ້າພີ່ນ້ອງ. ຕອນນີ້ກໍເຮົາກໍກຳລັງຊິມາອາບນ້ຳອາບໃນ ກະຊິຕຽມເຂົ້າງານ ຊິພາພີ່ນ້ອງໄປເບິ່ງໄປຊົມບັນຍາກາດພີ່ນ້ອງເອີຍ. ເຮັດແບບນ້ອຍໆ ລຽບຫຼູ ກະບໍ່ໄດ້ເຮັດໃຫຍ່ດອກພີ່ນ້ອງເອີຍ. ມ່ວນຊື່ນເລັກໆນ້ອຍໆ ລ້ຽງພີ່ລ້ຽງນ້ອງ ກະບໍ່ໄດ້ເຮັດໃຫຍ່ເຮັດໂຕອີ່ຫຍັງພີ່ນ້ອງເອີຍ. ເພາະວ່າເຮົາເປັນຝ່າຍຊາຍຫັ້ນເດ້ພີ່ນ້ອງ ມັນກະຊິບໍ່ຄືຝ່າຍຍິງປານໃດນະ ເພາະວ່າເຮົາເປັນຝ່າຍຊາຍ. ມື້ອື່ນໄປສົ່ງເຂີຍ ງານແຕ່ງຢູ່ທີ່ເຮືອນເຈົ້າສາວ ໄປເຂົ້າພາຂວັນຢູ່ເຮືອນເຈົ້າສາວພີ່ນ້ອງເອີຍ. ຢູ່ບ້ານມ່ວງໄຂ່ ເມືອງສອງຄອນ ແຂວງສະຫວັນນະເຂດຈ້າພີ່ນ້ອງ ບ້ານເຈົ້າສາວ. ອັນນີ້ເປັນບ້ານເຈົ້າບ່າວ ກໍຄືຫຼານນ້ອງມາຍເອງ ກໍຄືຢູ່ບ້ານນາບໍ່ ເມືອງໄຊພູທອງເດີ ແຂວງສະຫວັນນະເຂດຄືກັນພີ່ນ້ອງເອີຍ ແຕ່ວ່າຕ່າງເມືອງກັບເຈົ້າສາວ ແຕ່ຄົນລະເມືອງຊື່ໆ ໄຊພູທອງກັບສອງຄອນ. ໄປກັນເລີຍ ໄປເບິ່ງໄປຊົມ. ຕອນນີ້ແຂກກຳລັງທະຍອຍມາກິນເຂົ້າພີ່ນ້ອງເອີຍ. ໜາວກາຍໜາວປານໃດ ອ້າຍທົນໄດ້ ແຕ່ໜາວໃຈໄດ້ກອດນ້ອງ ໜາວແລ້ວນ້ອງ ບໍ່ຕ້ອງໂບກໄມ້ແກ້ມ ຊິປ່ຽນໄໝງາມ ມັນກໍງາມ ມັນຊິປ່ຽນ. ໂອ້ຍ ບໍ່ທັນສະໄໝເພິ່ນນະ ຮະ ບັກຫຳນະ ປຸກເອົາ ປຸກເອົາດຽວນີ້ນະ ມາສົ່ງໄວ້ນຳເດັກນ້ອຍນະ ໃສ່ຖົງນີ້ແຫຼະມາ. ມາ ກາຫົວໃຈ ສຽງເອງລະບໍ່ມີເລີຍເຮີ້ຍ ເອງບໍ່ມີສຽງ ສຽງເບິດ. ເມືອປຸກເອົາບັກຫຳລະອາບນ້ຳເລີຍ. ຮະ ຍັງບໍ່ເຫັນເດ້ ກັບໃຜ ຍັງບໍ່ເຫັນ ຂີ່ລົດຈັກບໍ່? ມືດເຮີ້ຍ. ຝົນກໍຕົກພີ່ນ້ອງເອີຍ ຕົກກໍໄຄແດ່ແຕ່ເຊົ້າແລ້ວ ຕອນນີ້ມີແດດ ຕອນນີ້ແດດອອກມາແລ້ວ. ບັດເຊີນເພິ່ນມາໄດ້ບໍ່? ບັດເຊີນມາແລ້ວບໍ່ຄືຫຍັງ? ເອົາ ບໍ່ມີຈັກເປັນແກ່ແນ່ນອນ ພັນຫາ ເປັນໂລກໄປພັນວ່າ ໂອ້ຍ ເນາະ ຂ້ອຍໃຫ້ຄືນນີ້ກະ ພາສາໄທ ຝົນຕົກພີ່ນ້ອງເອີຍ ເລີຍຢູ່ເປັນມຸມໃຜມຸມມັນ ເພາະວ່າຢ້ານຝົນລົງມາຮຳຫັ້ນນະ ໃນເຕັນແດ່ ແລ້ວກໍໃນຕາລາງແດ່ ເພາະວ່າມັນຢ້ານຝົນຕົກມາບາດດຽວ. ອັນນີ້ມື້ນີ້ກໍແລ້ວກັນເດີເນາະ ເອົາໄວ້ເຊີນກັນແລ້ວກັນເດີ ທັງສອງທ່ານເດີ ເອົາໄວ້ເຊີນກັນແລ້ວກັນເນາະ ແຕ່ວ່າ ເອົາ ເວົ້າຊື່ມາ ພິງວ່າ ທາງແຈ້ງເນາະ ຈັກກະຂອງຜູ້ໃດ ຂອງປະທຸມມະເລີດເນາະ ຕັ້ງແຕ່ ໂອ້ຍ ບໍ່ມີຫຍັງຕອບແທນດອກເອີ ວ່າຊັ້ນເດ້ ຕັ້ງແຕ່ບໍ່ມີເກນເດີ ປາດໂທ້ ເຈ້ທອງຄຳເອົາຜ້າມາສົ່ງບໍ່ນະ ແລ້ວກໍມີຮອດລາງວັນນີ້ລະມອບໃຫ້ ວ່າຊັ້ນເດ້ ໂອ້ຍ ເກືອມາຖືກມື້ແທ້ນະ ບໍ່ເສຍເວລາຈັກນິດເນາະ ເອົາໄວ້ເຊີນກັນ ເຊີນກັນເດີ ເອົາໄວ້ເຊີນກັນເນາະ ຄົນລະ 60 ບາດ ອັນນີ້ ນີ້ຂອງກະສັນ ສອງນາທີ ອັນນີ້ຂອງເຮົາ ກິນບໍ່ເບຍ ພ້ອມດ້ວຍພັນລະຍາ ແລ້ວກໍທັງທ່ານແຈ້ງ ມາກິນດອງກໍຖືຜ້າມາສົ່ງພ້ອມ. ປາດໂທ້ ບໍ່ເສຍເວລາບາດນີ້ ເຂັນ ເຂັນ ເອົາມາຂາຍ ເອົາມາຂາຍ ມັນບໍ່ຊື້ໄດ້ບໍ່ເຖົ້າ ຮ້ອຍກໍຊິໃຫ້ ບໍ່ ຮ້ອຍກໍຊິໃຫ້ ຂອງເຮົານີ້ເຮົາເອົາໄປເຂັນ ດ້າມມັນແຕກກັບອັນນີ້ ດ້າມມັນແຕກແລ້ວໄປເຂັນໃໝ່ ຄົມດີເນາະ 60 ບໍ່ຂອງເຮົານະ ເງິນກີບເດ້ສະ ຄືເຫັນມີເງິນບາດ ກີບເທົ່າໃດສະ ໄລ່ເທົ່າໃດສະ ບໍ່ຈັກ ໂອ້ຍ ເອົາເຂົ້າ ເຮົາຄືບໍ່ມີເງິນບາດ ໂດຍ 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 ເອົາ ກໍບໍ່ວ່າກັນເນາະ ຖ້າວ່າບໍ່ທັນພ້ອມກໍບໍ່ຕ້ອງ ວ່າ 50 ບາດກໍ 30 ເລີຍ 30 10 ບາດເດ້ ເທົ່າໃດ 10 ບາດ 6000 ນີ້ກໍໄລ່ຕາມນັ້ນ ບ້ານເຮົາໄດ ບ້ານເຮົາ ເທົ່າໃດບ້ານເຈົ້າ 50 ບາດນະ 32 32 ກໍເປັນ ນັ່ງຂວດໄປກ່ອນພີ່ນ້ອງ ລູກຂວດໄປ ເປັນ 38 38000 ໃຫ້ 40 ມາກັບໃຜ ມາກັບໃຜ ເອົ້າ ສອງ ມາ ສອງ ນີ້ ເຈົ້າເລົ່າ ເຮົາສາມນາທີເດີ ຂອງເຮົາຢູ່ຫາກມັນບໍ່ຫຼານ ເອົາມາ ອັນນີ້ຂອງເຮົາອັນນີ້ ອັນນີ້ຂອງມຶງບໍ່ ໄດ້ແນ່ນອນ ຈະແມ່ນມາສົ່ງຖືກມື້ກໍຍັງວ່າ ມາເສຍເວລາ ຕຽມໄວ້ ຕຽມໄວ້ ກິນເຂົ້າແລ້ວ ທັນລະເມືອລະວະ ເຂົ້າເມືອໄດ້ພໍລະວົງສະກ່ອນລະວະ ຈັ່ງເມືອ ບໍ່ເມົາ ໄປຮ້ອງເພງກັນ ໄປລອຍກັນ ໂອ້ຍ ເຈັບຄໍເດ້ ຍັງບໍ່ເມົາເລີຍ ຍັງບໍ່ເມົາ ເອົາ ເຫຼົ້າຂາວມາ ເອົາເຫຼົ້າຂາວມາໃຫ້ລາວ ເຫຼົ້າຂາວມີບໍ່ເຮີ້ຍ? ຈັກໜ້ອຍເຮົາຊິເອົາໄປໃຫ້ ໃຫ້ເຮົານັ່ງຫຼັບຕິ ເອົາ ທ່ານເຈົ້າພາບເພິ່ນວ່າ ລະບົບຄວາມດີໃຈເປັນກຽດໃຫ້ແກ່ທັງທ່ານເດັກເດີ ແລະກໍພໍ່ແມ່ທຸກທ່ານດ້ວຍ ໝົດ ອ້າວ ຜູ້ຍິງເບຍນຳຫຼັງ ເອງເນາະ ມາແຕ່ທາງບ້ານດົງໜໍ່ໄມ້ ໂອ້ ຂອບຄຸນຂອບໃຈກັນແລ້ວກັນເດີ ກັບພີ່ນ້ອງທາງບ້ານດົງໜໍ່ໄມ້ ທີ່ມາຮ່ວມ ເປັນພິທີງານ ຫຼືວ່າມາເປັນສິລິມົງຄຸນໃຫ້ແກ່ລູກຫຼານໃນມື້ນີ້ກັນແລ້ວກັນເນາະ ເອົາໄວ້ທາງບ້ານເດີ ພີ່ນ້ອງທາງບ້ານດົງໜໍ່ໄມ້ ບໍ່ວ່າຈະເປັນທັງທ່ານເລັກເດີ ແລະກໍທັງທ່ານມ່ວນ ທ່ານທີ່ເນາະ ຜູ້ຄົນຜູ້ນີ້ແມ່ນວ່າ ເພິ່ນວ່າ ບໍ່ພ້ອມໃຈຜູ້ໃດດອກ ເກັບຫຍັງ ເຂົາກໍຊິຊ່ອຍເຕີບ ນີ້ຊິເປັນບ່ອນຊອຍດອງພີ່ນ້ອງ ເນາະ ໂດຍສະເພາະໃນຕຳນານ ໂອ້ຍ ທາງຝັ່ງລາວເຮົາເຮັດແບບນີ້ຫັ້ນນະ ຮະ ຮະ ທຸ່ມໂພດເນາະ ອີກນັກຮ້ອງຍິງເນາະ ພໍ່ແມ່ເດີ ນັກຮ້ອງຍິງເນາະເດີ ຢູ່ໃດເນາະ ຂຽນຄິ້ວແລ້ວ ພໍ່ກາງມື